ໂທ້ ງາມເນາະ. ເອົາ ມື້ນີ້ບ່າວຫຼັ່ງພາທ່ຽວ ພາຂຶ້ນມາທ່ຽວມາຊົມພາບບັນຍາກາດຢູ່ດອຍ ເປັນໝູ່ບ້ານນ້ອຍໆເນາະ ຢູ່ກາງປ່າກາງດອຍ ຢູ່ທາງພາກເໜືອປະເທດລາວເນາະ ຢູ່ແຂວງອຸດົມໄຊ. ເຊິ່ງວ່າບ້ານນີ້ກໍເປັນບ້ານຂອງຊົນເຜົ່າກຶມມຸ ທີ່ວ່າມາດຳລົງຊີວິດຢູ່ນີ້ ເປັນບ້ານນ້ອຍໆ ມີປະມານ 10 ປາຍຫຼັງຄາເຮືອນ. ເສັ້ນທາງນີ້ຖືວ່າມາຮອດມາເຖິງສະດວກສະບາຍເນາະ ເສັ້ນທາງນີ້ນະ ແຕ່ວ່າຊາວບ້ານຢູ່ນີ້ຍັງບໍ່ທັນເອົາໄຟຟ້າເຂົ້າເທື່ອເດີເນາະ. ແຕ່ວ່າຫຼັກເສົາໄຟຟ້ານີ້ມາຮອດແລ້ວ ແຕ່ວ່າຊາວບ້ານຍັງບໍ່ມີເງິນເອົາໄຟເຂົ້າເທື່ອເນາະ ກໍເລີຍວ່າບໍ່ມີໄຟຟ້າໃຊ້ເທື່ອ. ແຕ່ວ່າພາບບັນຍາກາດນີ້ຄຸ້ມຄ່າກັບການເດີນທາງແນ່ນອນເນາະ ວິວງາມຂະໜາດ ເສັ້ນທາງບ່ອນນີ້ງາມຂະໜາດ. ປີກາຍປີກ່ອນນີ້ມານີ້ ບ່ອນນີ້ນີ້ ຍາມຝົນນີ້ມາລຳບາກທີ່ສຸດເລີຍ ໂດຍສະເພາະແມ່ນບ່ອນຂົວເນາະ. ຖ້າວ່າຝົນຕົກນ້ຳຖ້ວມຂົວນີ້ ຖືວ່າໄປບໍ່ໄດ້ ແຕ່ວ່າມາປີນີ້ເຂົາເຈົ້າຍົກຂົວໃຫ້ ຂົວນີ້ສູງຂຶ້ນ ໄປໄດ້ສະດວກສະບາຍ ບໍ່ຢ້ານນ້ຳຖ້ວມແລ້ວ. ຝົນຕົກກະໄປໄດ້ເນາະ ເພາະວ່າເສັ້ນທາງລາດຢາງແບບນີ້ ແລ້ວກະໂຄ້ງໄປ ເປັນດອຍຊັນຂະໜາດ. ໄປທາງນີ້ຍັງມີບ້ານຫຼາຍບ້ານເນາະ ມີໝູ່ບ້ານລະຫວ່າງທາງ. ໂອ້ ສວຍງາມເນາະ ຄຸ້ມຄ່າກັບການເດີນທາງ. ເສັ້ນທາງນີ້ສາມາດໄປຮອດເມືອງນາແລ ແຂວງຫຼວງນ້ຳທາເນາະ ຫຼືວ່າໄປບໍ່ແກ້ວ ຫຼືວ່າໄປເມືອງໄຊກໍໄດ້ ຫຼືວ່າໄປຜົ້ງສາລີ ໄປທາງນີ້ໄດ້ເນາະ. ເສັ້ນທາງຢູ່ປະເທດລາວນີ້ ປີ 2026 ນີ້ກໍຖືວ່າມີການອັບເດດເນາະ ພາກໃຕ້ ພາກເໜືອ ພາກກາງ ດີເກືອບທຸກບ່ອນ. ບາງຈຸດບາງບ່ອນກໍກຳລັງເລັ່ງແປງທາງຢູ່ ບາງຈຸດບາງບ່ອນແປງແລ້ວກໍສວຍງາມແບບນີ້ເນາະ. ແຕ່ວ່າເສັ້ນທາງນີ້ນີ້ລົດບັນທຸກທ່ຽວບໍ່ໄດ້ເນາະ ມີແຕ່ລົດທຳມະດາໄປໄດ້ຢູ່ ເພາະວ່າເປັນດອຍຊັນ ເປັນເສັ້ນທາງດອຍເນາະ ບໍ່ແມ່ນເສັ້ນທາງໃນເມືອງ. ທາງດ້ານນີ້ກໍແມ່ນໄຮ່ເຂົ້າບາດນີ້ນະ ເປັນໄຮ່ເຂົ້າ. ວ້າ ຂຽວງາມຂະໜາດ ພໍ່ແມ່ພີ່ນ້ອງ ເປັນຕາສະອອນ ຄຸ້ມຄ່າເນາະ. ເປັນບັນຍາກາດຕອນສວຍນີ້ນະ. ບ່ອນນັ້ນກໍມີຕູບ ເປັນຕູບນ້ອຍໆເນາະ ຊາວບ້ານເພິ່ນແຕ່ງໄວ້ ໄວ້ຢູ່ປີໜຶ່ງ ເພາະວ່າໄຮ່ເຂົ້ານີ້ເຮັດບ່ອນນີ້ແລ້ວແລ້ວເນາະ. ຖ້າວ່າຈະກັບມາເຮັດບ່ອນເກົ່ານີ້ ຈະຕ້ອງລໍຖ້າອີກ 5 ປີ ຫຼືວ່າ 7 ປີ 8 ປີຂ້າງໜ້າ ຈຶ່ງສາມາດກັບມາເຮັດໄຮ່ເຂົ້າຢູ່ຈຸດເດີມນີ້ໄດ້ຕື່ມ. ກໍເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເນາະ. ມື້ນີ້ກໍຂຶ້ນມາດອຍ ເກັບພາບບັນຍາກາດໃຫ້ເບິ່ງໃຫ້ຊົມນຳກັນເນາະ. ເກັບພາບມຸມສູງ ແຕ່ລະເທື່ອກໍຕ້ອງໄດ້ຂຶ້ນມາຈອມດອຍ ບໍ່ມີເງິນຊື້ໂດຣນ ເປັນຊ່ອງຢູທູບເບີນ້ອຍໆເນາະ ແຕ່ເກັບພາບບັນຍາກາດວິວຫຼັກລ້ານໃຫ້ເບິ່ງເນາະ. ໃຜທີ່ມັກເບິ່ງພາບບັນຍາກາດທຳມະຊາດງາມໆແບບນີ້ນີ້ ຕິດຕາມຊ່ອງບ່າວຫຼັ່ງພາທ່ຽວເນາະ ຈະພາທ່ຽວປະເທດລາວ ພາກໃຕ້ ພາກເໜືອ ພາກກາງ ທ່ຽວທຳມະຊາດເນາະ. ມາເບິ່ງວ່າທຳມະຊາດບ້ານເມືອງຢູ່ລາວນີ້ສວຍງາມຂະໜາດໃດເນາະ. ຕິດຕາມໄວ້ບໍ່ຜິດຫວັງແນ່ນອນເດີເນາະ.